ພິທີປິດຝຶກອົບຮົມຫຼັກສູດຜູ້ບັນລະຍາຍວຽກງານໂຄສະນາຄວາມປອດໄພຕາມທ້ອງຖະໜົນ ໄດ້ຈັດຂຶ້ນໃນວັນທີ 20 ມິຖຸນາ 2025 ນີ້ ຢູ່ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງ ໂດຍການເຂົ້າຮ່ວມຂອງທ່ານ ຮຸ່ງອະລຸນ ບຸນທະເມືອງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫົວພັນ, ມີທ່ານພັນເອກ ຄຳແພງ ແກ້ວມູນທອງ ຮອງຫົວໜ້າກອງບັນຊາການ ປກສ ແຂວງ, ທ່ານ ລາຍເນີ ຄູນເລ ຫົວໜ້າທີມຊ່ຽວຊານທີ່ປຶກສາໂຄງການດ້ານການຝຶກອົບຮົມ, ມີຄູຝຶກມາຈາກສະຖາບັນໂຍທາທິການ ແລະ ຂົນສົ່ງ, ກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ, ຕະຫຼອດຮອດນັກຝຶກອົບຮົມເຂົ້າຮ່ວມ. ທ່ານ ກິດຕິສັກ ພົມມະວົງສີ ຫົວໜ້າພະແນກຝຶກອົບຮົມການຄຸ້ມຄອງເຕັກນິກວິຊາການ ແລະ ວິໄຈວັດສະດຸ ສະຖາບັນໂຍທາທິການ ແລະ ຂົນສົ່ງ ໄດ້ລາຍງານໃຫ້ຮູ້ວ່າ ການຝຶກອົບຮົມໃນຄັ້ງນີ້ແມ່ນໄດ້ອີງຕາມແຜນພັດທະນາຂີດຄວາມສາມາດ ແລະ ສ້າງຄວາມເຂັ້ມແຂງຂອງໂຄງການພັດທະນາຊົນນະບົດໄລຍະ 3 ຂອງກະຊວງໂຍທາທິການ ແລະ ຂົນສົ່ງ ໂດຍໄດ້ຮັບທຶນສະໜັບສະໜູນຈາກສະຫະພັນເຢຍລະມັນ, ເຊິ່ງມີຜູ້ເຂົ້າຮ່ວມຝຶກອົບຮົມມາຈາກພະແນກ ຍທຂ ແຂວງ, ເມືອງ ແລະ ກອງບັນຊາການ ປກສ ແຂວງ ແລະ ປກສ ເມືອງ. ເປົ້າໝາຍຂອງໂຄງການມີສີ່ເມືອງ, ມີຜູ້ເຂົ້າຮ່ວມທັງໝົດ 15 ທ່ານ, ຍິງສອງທ່ານ, ເຊິ່ງໄດ້ເລີ່ມແຕ່ວັນທີ 16 ເຖິງວັນທີ 20 ມິຖຸນາ 2025 ໄດ້ສຳເລັດ. ເອກະສານທີ່ນຳມາຝຶກອົບຮົມໃນຄັ້ງນີ້ປະກອບມີ ພື້ນຖານທີ່ຖືກຕ້ອງຂອງການເປັນວິທະຍາກອນ, ພື້ນຖານຫຼັກການການກະກຽມບົດນຳສະເໜີ, ການພັດທະນາທັກສະການຈັດວາງເນື້ອໃນບົດນຳສະເໜີ, ເຕັກນິກການຝຶກອົບຮົມວິທະຍາກອນ, ນັກສຳມະນາກອນ, ອຸປະກອນ, ເຕັກນິກເພີ່ມປະສິດທິພາບການຝຶກອົບຮົມ, ທັກສະທີ່ຈຳເປັນສຳລັບວິທະຍາກອນ, ການພັດທະນາທັກສະເພື່ອການເປັນວິທະຍາກອນ, ນຳສະເໜີເຄື່ອງມືນຳໃຊ້ໃນການໂຄສະນາ ແລະ ວິທີການນຳໃຊ້ ແລະ ບັນດານິຕິກຳທີ່ນຳໃຊ້ເຂົ້າໃນການບັງຄັບໃຊ້ກົດໝາຍ ແລະ ວຽກງານໂຄສະນາຄວາມປອດໄພຕາມທ້ອງຖະໜົນ ຜ່ານການຝຶກອົບຮົມທາງດ້ານທິດສະດີ ແລະ ຈັດກິດຈະກຳລົງສາທິດຕົວຈິງ ເຫັນວ່າແຕ່ລະທ່ານສາມາດຮັບຮູ້ ແລະ ກຳໄດ້ເນື້ອໃນໄດ້ຢ່າງເລິກເຊິ່ງ. ໃນພິທີຍັງໄດ້ມອບໃບຢັ້ງຢືນການຝຶກອົບຮົມຫຼັກສູດຜູ້ບັນລະຍາຍວຽກງານໂຄສະນາຄວາມປອດໄພຕາມທ້ອງຖະໜົນ ໂດຍແມ່ນການນຳທັງສາມພາກສ່ວນຜັດປ່ຽນກັນຂຶ້ນມອບ ແລະ ນັກຝຶກອົບຮົມກໍໄດ້ພ້ອມກັນຂຶ້ນຮັບຕາມລຳດັບ. ຕອນທ້າຍຂອງພິທີຍັງໄດ້ຮັບຟັງຄຳໂອ້ລົມຈາກທ່ານ ຮຸ່ງອະລຸນ ບຸນທະເມືອງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນສຳເລັດຂອງຄູຝຶກ ແລະ ນັກຝຶກອົບຮົມໃນຊຸດນີ້ ທີ່ໄດ້ເອົາໃຈໃສ່ຄົ້ນຄວ້າ ສຸມສະຕິປັນຍາໃນການຝຶກອົບຮົມ ແລະ ທ່ານຍັງໄດ້ຮຽກຮ້ອງໃຫ້ນັກຝຶກອົບຮົມຈົ່ງເອົາໃຈໃສ່ນຳເອົາເນື້ອໃນທິດສະດີການຝຶກອົບຮົມໃນຄັ້ງນີ້ ນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາເຫດ.